ມອບຮັບວຽກລະຫວ່າງຮອງຫົວໜ້າຫ້ອງການທະຫານແຂວງຜົ້ງສາລີຜູ້ເກົ່າ ແລະ ຜູ້ໃໝ່. ໃນຕອນບ່າຍຂອງວັນທີ 12 ພະຈິກ 2025 ນີ້, ຫ້ອງການບໍລິຫານກອງບັນຊາການທະຫານແຂວງຜົ້ງສາລີ ຈັດພິທີມອບຮັບວຽກລະຫວ່າງຮອງຫົວໜ້າຫ້ອງການຜູ້ເກົ່າ ແລະ ຜູ້ໃໝ່, ໂດຍການເປັນປະທານຂອງສະຫາຍພັນເອກ ສົມຈັນ ຫຼອດສຸລີ ຮອງຫົວໜ້າກອງບັນຊາການທະຫານແຂວງ, ຫົວໜ້າຫ້ອງການເມືອງ, ມີຄະນະຫ້ອງ, ພະນັກງານຫຼັກແຫຼ່ງພາຍໃນຫ້ອງ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ບຸນເທີນ ອ່ອນພະຈັນ ຮອງຫົວໜ້າຫ້ອງການຜູ້ເກົ່າ ໄດ້ຜ່ານບົດບັນທຶກມອບຮັບວຽກໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ. ຈາກນັ້ນ, ຮອງຫົວໜ້າຫ້ອງການຜູ້ເກົ່າທັງສອງສະຫາຍໄດ້ເຊັນບົດບັນທຶກມອບຮັບວຽກດັ່ງກ່າວ, ເຊິ່ງກ່າວຮັບໂດຍສະຫາຍພັນໂທ ນາງ ສຸວັນທາ ຈັນດາວົງ ແລະ ສະຫາຍພັນໂທ ຈັນເຊີນ ຄຳປະເສີດ ຮອງຫົວໜ້າຫ້ອງການທະຫານແຂວງຜູ້ໃໝ່, ໂດຍການສ່ອງໜ້າຈາກພາກສ່ວນທີ່ກ່ຽວຂ້ອງເປັນສັກຂີພະຍານ. ພິທີທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ສະຫາຍພັນເອກ ສົມຈັນ ຫຼອດສຸລີ ຮອງຫົວໜ້າກອງບັນຊາການທະຫານແຂວງ, ຫົວໜ້າຫ້ອງການເມືອງ ໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຈົ່ງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ໂດຍສະເພາະແມ່ນດ້ານການເມືອງແນວຄິດ, ຄຸນສົມບັດສິນທຳປະຕິວັດ, ຊອກຮູ້ຮ່ຳຮຽນແບບແຜນວິທີເຮັດວຽກ, ເປັນແບບຢ່າງນຳໜ້າໃນການນຳພາບັນຊາເຮັດວຽກເປັນໝູ່ຄະນະ, ພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງ. ພ້ອມທັງໄດ້ເນັ້ນໜັກຫຼາຍບັນຫາ ເປັນຕົ້ນແມ່ນ ຕ້ອງມີຄວາມບຸກບືນຫ້າວຫັນປະຕິບັດໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ໃຫ້ກ້າວໄກທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ.